ພິທີເປີດງານຕະຫຼາດນັດຮັກເຂົ້າຫວ້າຍ ສາທາລະນະລັດສັງຄົມນິຍົມຫວຽດນາມ. ໃນຕອນຄ່ຳຂອງວັນທີ 12 ພຶດສະພາທີ່ຜ່ານມາ ທີ່ໝູ່ບ້ານເຂົ້າຫວ້າຍ ແຂວງຮາຢ່າງ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ມີພິທີເປີດງານບຸນຕະຫຼາດນັດຮັກເຂົ້າຫວ້າຍ ປະຈຳປີ 2026 ຂຶ້ນ ພາຍໃຕ້ຫົວຂໍ້ ເຂົ້າຫວ້າຍ ຕະຫຼາດຮັກທີ່ເອີ້ນຫາຕະຫຼອດໄປ. ງານດັ່ງກ່າວນີ້ໄດ້ດຶງດູດປະຊາຊົນ ແລະ ນັກທ່ອງທ່ຽວຈາກຫຼາຍພື້ນທີ່ໃຫ້ເຂົ້າຮ່ວມ ເພື່ອສຳຜັດກັບບັນຍາກາດວັດທະນະທຳອັນເປັນເອກະລັກຂອງປະຊາຊົນເຜົ່າເຂດພູສູງ. ຈຸດເດັ່ນຂອງຄ່ຳຄືນເປີດງານແມ່ນການສະແດງສິລະປະທີ່ສະທ້ອນເຖິງເອກະລັກວັດທະນະທຳຂອງຊົນເຜົ່າເຢີ, ມົ້ງ ແລະ ຊົນເຜົ່າເຂດພູສູງອື່ນໆ. ໃນນັ້ນ, ບົດເພງພື້ນເມືອງ, ການຟ້ອນລຳພື້ນເມືອງ ພ້ອມກັບການສະແດງຈຳລອງເລື່ອງຮັກຂອງຊາຍໜຸ່ມບາ ແລະ ນາງອຸດ ໄດ້ສ້າງຄວາມປະທັບໃຈໃຫ້ແກ່ຜູ້ຊົມ ແລະ ນັກທ່ອງທ່ຽວ. ຕະຫຼາດຮັກເຂົ້າຫວ້າຍ ຫຼື ຕະຫຼາດພົບຮັກ ໄດ້ຮັບການກໍ່ຕັ້ງຂຶ້ນໃນປີ 1919 ເປັນຕົ້ນມາ ແລະ ຖືກຈັດຂຶ້ນພຽງໜຶ່ງຄັ້ງຕໍ່ປີ ໃນວັນທີ 27 ເດືອນມີນາ ຕາມປະຕິທິນຈັນທະຄະຕິ. ເຖິງປັດຈຸບັນ, ຕະຫຼາດນັດແຫ່ງນີ້ຍັງຄົງຮັກສາຄຸນຄ່າດ້ານວັດທະນະທຳ ແລະ ຄວາມໝາຍທາງດ້ານມະນຸດສະທຳໄວ້ໄດ້ເປັນຢ່າງດີຕະຫຼອດມາຫຼາຍກວ່າ 100 ປີ. ຝູງຊົນທີ່ເຂົ້າຮ່ວມງານບໍ່ແມ່ນພຽງແຕ່ການຊື້ຂາຍ, ແຕ່ເພື່ອການພົບປະເພື່ອນຝູງ, ພົບຄົນຮັກເກົ່າ, ຂໍພອນດ້ວຍຄວາມຮັກ, ຄວາມໂຊກດີ ແລະ ຄວາມສະຫງົບສຸກ, ພ້ອມທັງໄດ້ສຳຜັດກັບວິຖີຊີວິດ ແລະ ວັດທະນະທຳພື້ນເມືອງຂອງບັນດາຊົນເຜົ່າເຂດພູສູງ. ຜ່ານງານບຸນໃນຄັ້ງນີ້, ທ້ອງຖິ່ນຍັງຈະສືບຕໍ່ໂຄສະນາພາບພົດທາງດ້ານວັດທະນະທຳ ແລະ ເສີມສ້າງສັກກະຍະພາບທາງດ້ານການທ່ອງທ່ຽວຂອງເຂດພູຫີນດົງວັນ ເພື່ອຮ່ວມມືກັນອະນຸລັກ ແລະ ສືບສານຄຸນຄ່າວັດທະນະທຳອັນໂດດເດັ່ນຂອງບັນດາຊົນເຜົ່າໃນທ້ອງຖິ່ນນີ້ຕື່ມອີກ.